ມັນ ໄປທຳລາຍມັນ ໄປ ໄປ ໄປ. ໂອ້ຍ ເງິນເດືອນບໍ່ພໍໃຊ້ ໃຈຮ້າຍ ທຳລາຍມັນ ທຳລາຍມັນ. ມັນຮ້ອນ ໃຈຮ້າຍ ໂອ້ຍ ທຳລາຍມັນ ທຳລາຍມັນ. ຜົວກັບບ້ານເດິກ ໃຈຮ້າຍ ທຳລາຍມັນ. ລູກຂີ້ດື້ ໃຈຮ້າຍ ທຳລາຍມັນ ທຳລາຍມັນ. ໃຈຮ້າຍ ເມຍກຽດ ເມຍໜ້າໂຫດ ໄປ ເຂົ້າມານອນໃນມຸ້ງ ເຂົ້າມານອນໃນມຸ້ງ ປ້ອງກັນຍຸງກັດດີກວ່າ. ເມື່ອໃຈຮ້າຍ ຈົ່ງລະບາຍອາລົມດ້ວຍການທຳລາຍແຫຼ່ງເພາະພັນຂອງຍຸງລາຍ ເພາະຍຸງລາຍເປັນພາຫະນະນຳເຊື້ອໄຂ້ເລືອດອອກມາສູ່ຄົນເຮົາ. ລັດຖະມົນຕີກະຊວງສາທາລະນະສຸກ ເພິ່ນໃຫ້ສຳພາດວ່າ ປັດຈຸບັນນີ້ໄຂ້ຍຸງລາຍກຳລັງລະບາດໃນຫ້າແຂວງ ນະຄອນຫຼວງວຽງຈັນ, ຄຳມ່ວນ, ສະຫວັນນະເຂດ, ສາລະວັນ ແລະ ຈຳປາສັກ. ມີຄົນເປັນໄຂ້ຍຸງລາຍຫຼາຍກວ່າ 10,000 ຄົນ ແລະ ເສຍຊີວິດແລ້ວຫຼາຍກວ່າ 20 ຄົນ. ໄຂ້ຍຸງລາຍເປັນແລ້ວ ເສຍເງິນປິ່ນປົວ ແລະ ຈະເສຍຊີວິດໄດ້ ເພາະບໍ່ມີຢາປິ່ນປົວໃຫ້ຫາຍຂາດ. ແຕ່ເຮົາສາມາດປ້ອງກັນໄດ້, ປ່ຽນນ້ຳ, ລ້າງຕູ້ເຢັນ, ຖ້ວຍຮອງຕີນຕູ້ ແລະ ຖັງເກັບນ້ຳພາຍໃນເຮືອນອາທິດລະຄັ້ງ. ທຳລາຍ ທຳລາຍ ທຳລາຍ! ສີດຢາຂ້າຍຸງ, ທາຢາກັນຍຸງ, ນອນໃນມຸ້ງ, ບໍ່ວ່າຈະເປັນນອນເວັນ ຫຼື ນອນຄືນ. ທຳລາຍກະໂປະກະປ໋ອງ, ຢາງຕີນລົດທີ່ມັນສາມາດເກັບນ້ຳຝົນໄດ້ອາທິດລະຄັ້ງ. ທຳລາຍ ທຳລາຍ ທຳລາຍ. ເພິ່ນວ່າ ເສືອຍັງເປັນຕາຢ້ານ, ຍັງບໍ່ເປັນຕາຢ້ານເທົ່າເມຍເຮົາ. ເມຍເປັນຕາຢ້ານ, ຍັງບໍ່ເປັນຕາຢ້ານເທົ່າຍຸງລາຍ. ສະນັ້ນ ມີລູກໃຫ້ບອກລູກ, ມີຫຼານໃຫ້ບອກຫຼານ, ເປັນນາຍບ້ານໃຫ້ບອກປະຊາຊົນ, ທຸກໆຄົນຕ້ອງຊ່ວຍກັນປາບຍຸງລາຍ, ທຳລາຍ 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 ເພື່ອໃຫ້ເມຍເຮົາເປັນໃຫຍ່. ໂອ້ ບໍ່ແມ່ນ, ເພື່ອໃຫ້ເມຍ ແລະ ລູກຂອງເຮົາປອດໄພຈາກພະຍາດໄຂ້ຍຸງລາຍ. ທະນາຄານຮ່ວມທຸລະກິດລາວ-ຫວຽດ ຫ່ວງໃຍສຸຂະພາບປະຊາຊົນລາວ. ຂອບໃຈ.